ສະບາຍດີພີ່ນ້ອງທີ່ຮັກ, ມື້ນີ້ເຮົາກ້າວກັບເຂົ້າມາສູ່ການຄອບຄົວດຽວຮ່ວມກັນໃນມື້ນີ້ເນາະ. ຫົວຂໍ້ທີ່ຂ້າພະເຈົ້າຈະມາແບ່ງປັນໃນມື້ນີ້ກໍແມ່ນກ່ຽວກັບຊີວິດຂອງໂປໂລທີ່ລາວໄດ້ເປັນພະຍານເນາະ ຕໍ່ໜ້າບັນດາຜູ້ປົກຄອງ ແລະ ຜູ້ນັ້ນກໍມີຊື່ວ່າທ່ານເຟລິກ. ໃຫ້ເຮົາເປີດໄປພະຄຳກິດຈະການບົດທີ 24 ນຳກັນ. ໂອເຄ ຮ່ວມໃຈກັນອະທິຖານ. ພະເຈົ້າພະບິດາ, ຂອບຄຸນພະອົງສຳລັບຖ້ອຍຄຳທີ່ມາເຖິງພວກເຮົາໃນມື້ນີ້. ຂໍພະຄຳຂອງພະເຈົ້າເປີດຕາໃຈໃຫ້ເຮົາໄດ້ຮູ້ຈັກຄວາມຈິງໃນການທີ່ຈະເປັນພະຍານແກ່ຜູ້ປົກຄອງ, ເພື່ອເຮົາຈະໄດ້ໃຊ້ຊີວິດຢູ່ຕາມພະປະສົງຂອງພະອົງຕະຫຼອດໄປດ້ວຍ. ອະທິຖານໃນພະນາມອັນຍິ່ງໃຫຍ່ຂອງອົງພະເຢຊູຄຣິດເຈົ້າ. ອາເມນ. ພີ່ນ້ອງເຄີຍສົງໄສ ຫຼືວ່າມີຄຳຖາມວ່າ ເປັນຫຍັງພະເຈົ້າຈຶ່ງອະນຸຍາດໃຫ້ຄົນທີ່ສັດຊື່ ໂດຍສະເພາະແມ່ນຜູ້ເຊື່ອນີ້ ຕ້ອງຜ່ານຄວາມທຸກຍາກລຳບາກ? ບາງຄັ້ງເຮົາຄິດວ່າສິ່ງເຫຼົ່ານັ້ນເນາະ ທີ່ເຮົາເຮັດເຊື່ອຟັງພະເຈົ້ານີ້ ຊີວິດຂອງເຮົານີ້ກໍຈະເປັນຊີວິດທີ່ສະບາຍເນາະ, ບໍ່ມີສິ່ງໃດມາລົບກວນ. ແຕ່ໃນພະຄຳພີກິດຈະການ ເຮົາກໍເຫັນວ່າມັນມີຂໍ້ຂັດແຍ່ງ ຫຼື ມີອຸປະສັກທີ່ຄົນອື່ນທີ່ບໍ່ເຊື່ອພະເຈົ້າກໍຈະພະຍາຍາມຈະຂັດຂວາງເຮົາ ແລະ ສິ່ງທີ່ໂປໂລຜູ້ທີ່ສັດຊື່ໄດ້ຖືກເອີ້ນຈາກອົງພະຜູ້ເປັນເຈົ້ານັ້ນ, ລາວກໍຈົນໄດ້ພົບການຂົ່ມເຫງຈົນກວ່າຖືກເອົາໄປຂັງຄຸກເນາະ, ຍ້ອນວ່າລາວບໍ່ໄດ້ເຮັດສິ່ງທີ່ບໍ່ດີເລີຍ, ແຕ່ຍ້ອນວ່າລາວໄດ້ເຮັດສິ່ງທີ່ສັດຊື່ມາຕະຫຼອດ ກໍຄືການປະກາດພະຄຳຂ່າວປະເສີດເລື່ອງລາວຂອງອົງພະເຢຊູຄຣິດ. ແລະ ສິ່ງທີ່ເຮົາເຫັນທີ່ເປັນຄວາມປະທັບໃຈຈາກຊີວິດຂອງໂປໂລ, ເຖິງແມ່ນວ່າລາວຈະຕ້ອງຖືກຂັງຄຸກເນາະ, ໃນສຸດທ້າຍຊີວິດຈົນກວ່າບັ້ນປາຍຊີວິດຂອງລາວ, ສິ່ງທີ່ລາວເຮັດ ລາວຖືວ່າທຸກໆໂອກາດທີ່ລາວໄດ້ໄປຢູ່ໃນຄຸກນັ້ນ ເປັນໂອກາດໜຶ່ງທີ່ລາວຈະໄດ້ເປັນພະຍານກ່ຽວກັບເລື່ອງພະເຢຊູຄຣິດ. ຫຼັງຈາກທີ່ໂປໂລກັບໄປກຸງເຢຣູຊາເລັມ, ລາວກໍຖືກຈັບຂັງຄຸກເນາະ, ຍ້ອນວ່າມີບັນດາພວກເຖົ້າແກ່ບາງຄົນ ແລະ ກະທະນາຍຄວາມຄົນໜຶ່ງຊື່ວ່າເຕຕູໂລນັ້ນ ກໍໄດ້ມາສະເໜີຕົວເພື່ອຍື່ນຄະດີຟ້ອງໂປໂລຕໍ່ໜ້າຜູ້ປົກຄອງເຟລິກເນາະ. ເຂົາເຈົ້າກໍກ່າວຫາລາວ ກໍເຮັດໃຫ້ລາວຖືກຂັງຄຸກ. ເຖິງແມ່ນວ່າໂປໂລຖືກກ່າວຟ້ອງ, ລາວກໍບໍ່ໄດ້ມາແກ້ໂຕເພື່ອວ່າຢາກໜີອອກຈາກການຖືກຂັງຄຸກ, ແຕ່ລາວໄດ້ໃຊ້ໂອກາດນັ້ນເປັນການປະກາດເຖິງຄວາມຫວັງທີ່ລາວມີໃນອົງພະເຢຊູຄຣິດ. ສິ່ງທີ່ເຮົາຈະຮຽນຮູ້ໄດ້ຈາກພະຄຳກິດຈະການ 24 ນີ້ມີຢູ່ສາມຢ່າງ. ອັນທຳອິດກໍຄື ຜູ້ເປັນພະຍານທີ່ສັດຊື່ຈະເວົ້າຄວາມຈິງເນາະ ດ້ວຍຄວາມຊື່ສັດ. ເມື່ອໂປໂລໄດ້ນຳໄປຢູ່ຕໍ່ໜ້າຜູ້ປົກຄອງເຟລິກ, ໂອກາດທີ່ລາວຈະແກ້ໂຕເພື່ອບໍ່ໃຫ້ຖືກຂັງຄຸກ, ແຕ່ລາວຈະໃຊ້ໂອກາດນັ້ນໃນການທີ່ຈະບໍ່ໂກດຮ້າຍເນາະ ຫຼືວ່າບໍ່ເຮັດສິ່ງທີ່ລາວຢາກເອົາຕົວລອດເນາະ, ແຕ່ສິ່ງທີ່ລາວເວົ້າຢູ່ຂໍ້ທີ 24 ຂ້ານ້ອຍຂໍຮັບຕໍ່ໜ້າທ່ານຢ່າງໜຶ່ງ ຄືວ່າຂ້ານ້ອຍຮັບໃຊ້ເນາະ, ເຖິງວ່າເຂົາເຈົ້າຈະມີຄົນມາກ່າວຫາ, ໂດຍສະເພາະແມ່ນບັນດາພວກເຖົ້າແກ່ ແລ້ວກະທະນາຍຄົນນັ້ນມາກ່າວເນາະ, ຂ້ານ້ອຍຮັບໃຊ້ພະເຈົ້າຂອງບັນພະບຸລຸດຂອງຂ້ານ້ອຍຕາມທາງນັ້ນທີ່ພວກເຂົາຖືວ່າເປັນລັດທິນອກຮີດ, ແຕ່ຂ້ານ້ອຍກໍເຊື່ອໃນທຸກໆສິ່ງຕາມທີ່ມີຄຳຂຽນໄວ້ໃນກົດບັນຍັດຂອງໂມເຊ ແລະ ໜັງສືຂອງບັນດາຜູ້ທຳນວາຍເໝືອນກັນ. ໂປໂລໃຈເຢັນ ແລະ ພະຍາຍາມອະທິບາຍເຖິງການທີ່ມີຄົນມາກ່າວຜິດໃຫ້ແກ່ລາວ. ລາວບໍ່ໄດ້ອາຍໃນສິ່ງທີ່ລາວເຊື່ອ ຫຼື ຜູ້ທີ່ລາວເຊື່ອ. ຄວາມແນ່ນອນໃຈຂອງລາວຕໍ່ໜ້າສາທາລະນະ, ຕໍ່ໜ້າຜູ້ປົກຄອງເຟລິກ ແມ່ນຢູ່ໃນຄວາມຈິງທີ່ລາວໄດ້ປະກາດເລື່ອງລາວຂອງພະເຢຊູຄຣິດ. ໃນຖານະທີ່ເຮົາເປັນຄຣິສຕຽນ, ຂໍໃຫ້ເຮົາໄດ້ຈົດຈຳໄວ້ຢູ່ສະເໝີ, ບາງຄັ້ງຈະມີຄົນເຂົ້າໃຈເຮົາຜິດຍ້ອນສິ່ງທີ່ເຮົາເຊື່ອ, ແຕ່ຢາກໃຫ້ທຸກຄົນໄດ້ດຳລົງຊີວິດດ້ວຍຄວາມສັດຊື່ໃນຄວາມເຊື່ອທີ່ເຮົາມີໃນອົງພະເຢຊູຄຣິດເຈົ້າ, ໃນສິ່ງທີ່ເຮົາໃຫ້ຄຸນຄ່າ ແລະ ການຕັດສິນໃຈຂອງເຮົາໃນແຕ່ລະວັນໃຫ້ສອດຄ່ອງກັບຄວາມຈິງຂອງຖ້ອຍຄຳຂອງພະເຈົ້າ. ເມື່ອສິ່ງນັ້ນເກີດຂຶ້ນ, ເຮົາສາມາດເປັນພະຍານ ແລະ ພິສູດໃຫ້ຄົນອື່ນໄດ້ເຫັນວ່າ ເຮົາຈະຕອບຮັບກັບຄຳກ່າວຟ້ອງ ຫຼື ຄຳເວົ້າຂອງຄົນທີ່ມາເວົ້າບໍ່ຖືກຕ້ອງໃຫ້ກັບເຮົານັ້ນ ດ້ວຍຄວາມຈິງ, ດ້ວຍຄວາມຖ່ອມໂຕ, ດ້ວຍຄວາມສັດຊື່, ບໍ່ແມ່ນຈິດໃຈທີ່ໂມໂຫ ຫຼື ໂກດຮ້າຍ ຫຼື ມີຄວາມຢ້ານ. ຢາກໃຫ້ເຮົາເປັນຄືກັບໂປໂລ ທີ່ເປັນພະຍານທີ່ສັດຊື່ ທີ່ກ່າວຄວາມຈິງດ້ວຍ ຄວາມຊື່ສັດ. ອັນທີສອງ ພະຍານທີ່ສັດຊື່ຈະກ່າວເນາະ ຄວາມຈິງດ້ວຍຄວາມສັດຊື່ ໂດຍໃຫ້ພະຄຣິດເປັນສູນກາງໃນທຸກໆສິ່ງຢູ່ສະເໝີ. ໂປໂລອະທິບາຍເນາະ ສິ່ງທີ່ເຂົາເຈົ້າມາຂ່າວຟ້ອງນີ້ວ່າ ສິ່ງທີ່ລາວເຊື່ອ ເຊື່ອໃນການເປັນຄືນຂອງອົງພະເຢຊູຄຣິດ. ຢູ່ຂໍ້ທີ 15 ຂ້ານ້ອຍມີຄວາມຫວັງໃນພະເຈົ້າຢ່າງດຽວກັບຄົນເຫຼົ່ານີ້ທີ່ມີຢູ່ ຄືຫວັງວ່າທຸກຄົນທັງຊອບທຳ ແລະ ບໍ່ຊອບທຳຈະເປັນຄືນມາຈາກຕາຍ. ນອກຈາກຂໍ້ດຽວນີ້ກໍ ຂ້ານ້ອຍກໍໄດ້ຮ້ອງຂຶ້ນເມື່ອຂ້ານ້ອຍຢືນຢູ່ຕໍ່ໜ້າພວກເຂົາວ່າ ຄັນພະເຈົ້າຖືກນຳຕົວມາພິພາກສາຢູ່ຕໍ່ໜ້າທ່ານໃນວັນນີ້, ຍ້ອນຂ້າພະເຈົ້າເຊື່ອວ່າຄົນຕາຍຈະເປັນຄືນມາສູ່ຊີວິດ. ການເປັນຄືນພະຊົນຂອງອົງພະເຢຊູຄຣິດເປັນຮາກຖານຂອງຄວາມເຊື່ອຄຣິສຕຽນ. ຖ້າບໍ່ມີການຄືນພະຊົນຂອງພະເຢຊູຄຣິດແລ້ວ ຂ່າວປະເສີດທີ່ເຮົາປະກາດນີ້ກໍບໍ່ມີ. ຖ້າບໍ່ມີການຟື້ນຄືນພະຊົນຂອງອົງພະເຢຊູຄຣິດ, ຄວາມຫວັງຂອງເຮົາກໍບໍ່ມີ. ເຮົາຈະບໍ່ໄດ້ຮັບຄວາມລອດພົ້ນເລີຍ ຖ້າບໍ່ມີການຟື້ນຄືນພະຊົນຂອງອົງພະເຢຊູຄຣິດ. ໂປໂລເຂົ້າໃຈໃນຄວາມຈິງນີ້, ລາວຈຶ່ງໄດ້ຕອບແກ່ຜູ້ປົກຄອງເຟລິກດ້ວຍຄວາມກ້າຫານ ແລະ ໃຫ້ຄົນອື່ນໄດ້ເຫັນວ່າ ເມື່ອລາວເຂົ້າໃຈວ່າອາດຈະມີຄົນທີ່ປະຕິເສດລາວ, ແຕ່ພວກເຂົາຈະຕ້ອງໄດ້ຍິນຄວາມຈິງກ່ຽວກັບເລື່ອງພະເຢຊູຄຣິດ, ກ່ຽວກັບການຟື້ນຄືນພະຊົນຂອງອົງພະເຢຊູຄຣິດ. ບາງຄັ້ງເນາະ ເຮົາໃຊ້ເວລາໃນການທີ່ຈະມາແກ້ໂຕເນາະ ໃຫ້ຄົນຟັງເຮົາ, ໃຫ້ຄົນເຊື່ອເຮົາ, ແຕ່ສຸດທ້າຍແລ້ວຂໍໃຫ້ການແກ້ໂຕຂອງເຮົານັ້ນນຳທຸກຄົນໄປໄດ້ຍິນຄວາມຈິງກ່ຽວກັບເລື່ອງຂອງພະເຢຊູຄຣິດ. ຄຳພະຍານທີ່ດີທີ່ສຸດຂອງພວກເຮົາບໍ່ແມ່ນສິ່ງທີ່ເຮົາເຮັດສຳເລັດ ຫຼື ປະສົບການຊີວິດທີ່ເຮົາໄດ້ເດີນທາງຕິດຕາມໃນອົງພະຜູ້ເປັນເຈົ້າ, ແຕ່ຄຳພະຍານທີ່ດີທີ່ສຸດຂອງພວກເຮົາ ກໍຄືໃນສິ່ງທີ່ພະເຢຊູຄຣິດໄດ້ເຮັດເພື່ອພວກເຮົາທັງຫຼາຍ. ເມື່ອພວກເຮົາແບ່ງປັນຄຳພະຍານຊີວິດ, ເຮົາໄດ້ໃຫ້ພະຄຣິດເປັນສູນກາງໃນການເປັນພະຍານຂອງເຮົາທຸກຄັ້ງຫຼືບໍ່? ແລະ ສຸດທ້າຍ, ຜູ້ເປັນພະຍານທີ່ສັດຊື່ປ່ອຍໃຫ້ຜົນຮັບມາຈາກພະເຈົ້າ. ເຮົາບໍ່ຮູ້ວ່າການທີ່ເຮົາຈະໄປກ່າວແກ້ຕົວນັ້ນ ຜູ້ປົກຄອງຈະວ່າຈັ່ງໃດເນາະ. ເຟລິກໄດ້ຍິນເນາະ ສິ່ງທີ່ໂປໂລໄດ້ກ່າວແກ້ຕົວ, ແຕ່ສິ່ງທີ່ລາວເວົ້າ, ລາວເວົ້າດ້ວຍຄວາມຊອບທຳ, ລາວເວົ້າດ້ວຍຈິດໃຈທີ່ຄວບຄຸມຕົນເອງໄດ້ ແລະ ລາວກ່າວເຖິງການສະເດັດມາຕັດສິນພິພາກສາຂອງອົງພະເຢຊູຄຣິດ. ເຮົາຮູ້ເລີຍວ່າຄວາມຊອບທຳນີ້ມາຈາກພະເຈົ້າ. ການທີ່ລາວຈະຢູ່ດ້ວຍການໃຊ້ຊີວິດບັງຄັບຕົນເອງນັ້ນ ກໍແມ່ນພະເຈົ້າເປັນຜູ້ນຳພາໂປໂລ. ແລ້ວສິ່ງທີ່ພະຄຳພີໄດ້ກ່າວໄວ້ນີ້ເຮັດໃຫ້ເຟລິກຢ້ານເນາະ ແລະ ໂປໂລກໍໄດ້ຕອບດ້ວຍຄວາມເຊື່ອ ແລະ ລາວຍັງກ່າວໄວ້ຢູ່ຂໍ້ທີ 25 ວ່າ ຂະນະທີ່ໂປໂລອ້າງເຖິງຄວາມຍຸຕິທຳ, ການຄວບຄຸມຕົນເອງ ແລະ ການພິພາກສາທີ່ຈະມາເຖິງໃນພາຍວັນນີ້, ຝ່າຍເຟລິກກໍໄດ້ສະດຸ້ງຕົກໃຈ, ຢ້ານຈຶ່ງເວົ້າວ່າ ບັດນີ້ເຈົ້າອອກໄປໄດ້ແລ້ວ, ເຮົາຈະເອີ້ນເຈົ້າມາອີກເມື່ອເຮົາມີໂອກາດ. ລາວກໍເລີຍບໍ່ຕັດສິນເນາະ, ບໍ່ພິພາກສາໂປໂລໃນມື້ນັ້ນ. ໂປໂລເນາະ ກໍຍັງຖືກນຳໄປຝາກຂັງໄວ້ເນາະ ເປັນເວລາ 2 ປີ, ແຕ່ໃຫ້ລາວຍັງໄດ້ມີອິດສະຫຼະຢູ່, ບໍ່ໄດ້ໃຫ້ລາວໝົດສິດ, ລາວຖືກນຳໄປຄວບຄຸມຕົວໄວ້. ໃນຂະນະດຽວກັນນັ້ນ ກໍຍັງມີຄົນສາມາດເຂົ້າມາຢ້ຽມຢາມລາວເນາະ ແລະ ສິ່ງທີ່ເຮົາເຫັນໄດ້ກໍຄືໃນສາຍຕາຂອງມະນຸດ ເຖິງວ່າຈະເປັນການຖືກນຳໄປກັກບໍລິເວນໄວ້ 2 ປີນັ້ນ, ໂປໂລລາວກໍບໍ່ໄດ້ບັ່ນທອນຈິດໃຈເລີຍທີ່ຈະເປັນພະຍານເລື່ອງລາວຂອງພະເຈົ້າ. ໃນຄວາມຈິງທີ່ເຮົາຈະຢູ່ເພື່ອພະນາມຂອງພະອົງນັ້ນ, ເຮົາບໍ່ຮູ້ວ່າຜົນລັບເນາະ ທີ່ດີທີ່ສຸດທີ່ພະເຈົ້າຢາກໃຫ້ເຮົາໄດ້ມີປະສົບການນັ້ນເປັນແນວໃດ. ແຕ່ຂໍໃຫ້ເຮົາສັດຊື່ຕະຫຼອດໄປທີ່ຈະເປັນພະຍານເລື່ອງລາວຂອງພະອົງ. ໂປໂລແນ່ນອນໃຈ ແລະ ລາວເຂົ້າໃຈເຖິງຄວາມຮັບຜິດຊອບທີ່ລາວມີ ວ່າລາວຖືກເອີ້ນມາ, ຖືກເລືອກມາ, ຖືກແຍກໄວ້ໃຫ້ປະກາດຄວາມຈິງ ແລະ ມີພຽງແຕ່ພະເຈົ້າເທົ່ານັ້ນທີ່ສາມາດປ່ຽນແປງຈິດໃຈຂອງຜູ້ຟັງທຸກຄົນໄດ້. ບໍ່ແມ່ນທຸກໆຄົນທີ່ສາມາດຕອບກັບຂ່າວປະເສີດທັນທີທັນໃດໄດ້. ບາງຄົນກໍເຊື່ອ, ບາງຄົນກໍປະຕິເສດ, ບາງຄົນກໍ ວ່າຈັ່ງໃດ ບໍ່ໄດ້ຮັບທັນທີເນາະ, ແຕ່ສຸດທ້າຍແລ້ວໜ້າທີ່ຂອງພວກເຮົາບໍ່ແມ່ນເປັນຄົນທີ່ນຳເຂົາເຈົ້າມາໄດ້ຮັບການປ່ຽນແປງ, ແຕ່ເປັນຄົນທີ່ ສັດຊື່ ແລະ ສືບຕໍ່ປະກາດເລື່ອງລາວຂອງພະເຢຊູຄຣິດຢູ່ສະເໝີ. ມື້ນີ້ເຮົາພ້ອມທີ່ຈະໃຫ້ພະເຈົ້າໃຊ້ເຮົາເປັນຜູ້ປະກາດ ເປັນພະຍານທີ່ສັດຊື່ບໍ່ ທີ່ຈະກ່າວເລື່ອງລາວຂອງອົງພະເຢຊູຄຣິດ ເຖິງແມ່ນວ່າເຮົາຍັງບໍ່ຮູ້ວ່າຜູ້ຟັງເລື່ອງລາວນັ້ນ ພວກເຂົາຈະເຊື່ອພະເຈົ້າຫຼືບໍ່. ພະຄຳກິດຈະການນີ້ກໍສອນໃຫ້ເຮົາເຫັນວ່າ ພັນທະກິດຂອງອົງພະຜູ້ເປັນເຈົ້ານັ້ນບໍ່ໄດ້ຖືກກຳນົດໄວ້ຢູ່ໃນຂອບເຂດຂອງສະຖານະການທີ່ສະບາຍ ຫຼື ສະຖານະການທີ່ເປັນໄປຕາມຄວາມປາດຖະໜາຂອງພວກເຮົາ. ໂປໂລ ເຖິງວ່າລາວຈະຖືກກັກບໍລິເວນ, ລາວຖືກກ່າວຫາວ່າໄດ້ເຮັດຜິດ, ຖືກລືມເນາະ ຈາກບັນດາພວກຜູ້ນຳເນາະ, ແຕ່ລາວຍັງສືບຕໍ່ເປັນພະຍານເລື່ອງລາວຂອງອົງພະເຢຊູຄຣິດໃນທີ່ຄຸກນັ້ນເນາະ. ລາວກໍຍັງໃຊ້ໂອກາດນັ້ນເປັນບ່ອນປະກາດ ຄືເປັນບ່ອນເທດສະໜາພະຄຳຂອງພະເຈົ້າ. ແລະ ມື້ນີ້ບາງເທື່ອພະເຈົ້າອາດຈະເປັນຜູ້ທີ່ຈະໃຊ້ເຮົາໃນຍາມທີ່ເຮົາບໍ່ສະບາຍ, ໃນຍາມທີ່ເຮົາໝົດຫວັງເສຍໃຈ, ໃນຍາມທີ່ເຮົາຕົກຢູ່ໃນການຂົ່ມເຫງ, ຕົກຢູ່ໃນຄວາມຫຍຸ້ງຍາກ. ໃຫ້ຈົດຈຳໄວ້ຢູ່ສະເໝີວ່າພະເຈົ້າສາມາດໃຊ້ຊີວິດຂອງພວກເຮົາ ເພື່ອເປັນພະຍານເລື່ອງລາວຂອງພະອົງໃຫ້ໄດ້. ບໍ່ວ່າພະເຈົ້າຊິນຳເຮົາໄປຢູ່ໃສ, ໃຫ້ເຮົາຍັງຈົດຈຳໄວ້ຢູ່ສະເໝີວ່າພະອົງໄດ້ໃຊ້ທຸກໆໂອກາດນັ້ນ ເພື່ອໃຫ້ເຮົາໄດ້ເປັນພະຍານໃນການທີ່ຈະເວົ້າເລື່ອງລາວຂອງອົງພະເຢຊູຄຣິດ. ຄຳຖາມທີ່ເຮົາຄວນມີຄື ເຮົາຈະໃຊ້ຊີວິດເພື່ອຖວາຍກຽດແກ່ພະເຈົ້າໄດ້ແນວໃດ? ບໍ່ແມ່ນການທີ່ເຮົາຈະຖາມຕົວເອງວ່າ ຂ້ອຍຢູ່ນີ້ຍ້ອນຫຍັງ? ແຕ່ຂ້ອຍຈະໃຊ້ຊີວິດເພື່ອຖວາຍກຽດໃຫ້ກັບພະເຈົ້າໄດ້ແນວໃດ? ໃຫ້ຮ່ວມໃຈກັນອະທິຖານ. ພະເຈົ້າພະບິດາ, ຂອບຄຸນພະອົງສຳລັບຕົວຢ່າງຊີວິດຂອງໂປໂລໄດ້ເປັນແບບຢ່າງໃຫ້ກັບເຮົາທີ່ຍັງຄົງສັດຊື່ຢູ່ສະເໝີ, ເຖິງວ່າລາວຈະຕ້ອງຖືກກັກຂັງບໍລິເວນ, ຖືກເອົາໄປຂັງຄຸກ. ຂໍໂທດພະບິດາເຈົ້າຂ້າ ຖ້າວ່າມີຫຼາຍຄັ້ງທີ່ພວກເຮົາເມີນເສີຍຕໍ່ໂອກາດນັ້ນທີ່ເຂົ້າມາໃນຊີວິດຂອງເຮົາ, ຍ້ອນຄວາມບໍ່ສະບາຍໃຈ, ຍ້ອນຄວາມຜິດຫວັງ, ຍ້ອນຄວາມຫຍຸ້ງຍາກ, ຍ້ອນຄວາມຢ້ານທີ່ເຮົາປະເຊີນ ເຮັດໃຫ້ເຮົາບໍ່ສາມາດເປັນພະຍານ ຫຼື ບໍ່ຢາກເວົ້າເລື່ອງລາວຂອງພະອົງໄປ. ຂໍພະເຈົ້າປະທານຄວາມກ້າຫານທີ່ພວກລູກທັງຫຼາຍຈະໄດ້ເປັນພະຍານເລື່ອງລາວຂອງພະເຢຊູຄຣິດດ້ວຍຄວາມຖ່ອມໂຕ, ປະກາດຄວາມຈິງດ້ວຍຄວາມຮັກ. ຊ່ວຍພວກເຮົາດ້ວຍທີ່ຈະໄວ້ວາງໃຈໃນພະອົງ ເຖິງຜົນຮັບທີ່ພະເຈົ້າຈະນຳຄົນມາເຊື່ອ ແລະ ຕິດຕາມພະອົງ. ໃຫ້ເຮົາກາຍເປັນຄົນທີ່ສັດຊື່ຢູ່ສະເໝີ ທີ່ຈະເປັນພະຍານ ບໍ່ວ່າພະເຈົ້າຈະໃຫ້ພວກເຮົາໄປຢູ່ສະຖານທີ່ໃດ. ຂໍໃຫ້ຊີວິດຂອງພວກເຮົານຳພາຄົນອື່ນໃຫ້ເຫັນພະຄຣິດໃນທຸກໆບ່ອນ, ບໍ່ວ່າໃນຍາມທີ່ເຮົາມີເສລີພາບ ຫຼື ໃນຍາມທີ່ເຮົາພົບຄວາມຫຍຸ້ງຍາກກໍດີ. ອະທິຖານໃນພະນາມອັນຍິ່ງໃຫຍ່ຂອງອົງພະເຢຊູຄຣິດເຈົ້າ. ອາເມນ.